ບັນຍາກາດຍາມເຊົ້າໆ ພີ່ນ້ອງເອີຍເນາະ ຢູ່ທີ່ເຂດຊົນນະບົດເນາະ ຢູ່ທາງອັນບ້ານບ່າວດອນ ພີ່ນ້ອງເອີຍ ມາຫາເພິ່ນແຕ່ເດິກໆ ພີ່ນ້ອງເອີຍ ໄປຫາທາງອັນແມ່ແນນນາ ກັບອອກໄປກ່ຽວເຂົ້າຕັ້ງແຕ່ເດິກໆເນາະ ໄປຫາທາງອັນນ້ອງອັນລິນດາກັບກັນຍາ ກໍໄປແຕ່ເດິກໆ ໄປຫາໜໍ່ໄມ້ ພີ່ນ້ອງເອີຍ ມາຫາທາງບ່າວດອນກໍບໍ່ເຫັນ ພີ່ນ້ອງເອີຍ ມື້ນີ້ມີແຕ່ຄົນອອກໄປຫາຢູ່ຫາກິນຕອນເຊົ້າ ໂອ້ ພີ່ນ້ອງເອີຍເນາະ ພຸ້ນ ໂອ້ ເຫັນແຕ່ບ່າວດອນຍ່າງມາພຸ້ນ ບໍ່ຮູ້ເພິ່ນມາແຕ່ໃສ ຖືອີ່ຫຍັງມາລອງຕ່ອງແຕ່ງມາ ໂອ້ ມາແຕ່ໃສນະຮະ? ມາແຕ່ຢາມເບັດ ໂອ້ ສະບາຍດີ ຢາມເບັດ ພີ່ນ້ອງເອີຍ ໃສ່ເບັດ ໃສ່ເບັດໄວ້ແຖວໃດ? ແຖວເຊນີ້ ແຖວເຊ ໂດຍ ໂອ້ ໄດ້ ໄດ້ໂຕໜຶ່ງ ໄດ້ບໍ່? ໂດຍ ຢູ່ໃສ? ໂອ້ ໄດ້ໂຕໜຶ່ງພຸ້ນ ພີ່ນ້ອງເອີຍ ນຳເດັກນ້ອຍພຸ້ນ ຖື ເດັກນ້ອຍຜູ້ໜຶ່ງເດີ ປາເສື່ອມບໍ່? ໂດຍ ເອົາ ດຽວໄປເບິ່ງກ່ອນພີ່ນ້ອງ ວ່າໂຕໃຫຍ່ສ່ຳໃດ ມາແຕ່ເດິກໆເນາະ ເພິ່ນກໍໄປຫາຢູ່ຫາກິນໄຮ່ດອນກໍໄດ້ ແຕ່ເຊົ້າໆເນາະ ອັນ ໂອ້ໂທ້ ຜັກເພິ່ນມື້ນີ້ ຫຼັງຈາກບໍ່ໄດ້ມາສອງສາມມື້ເນາະ ພີ່ນ້ອງເອີຍ ໂອ້ ແມງຂີ້ໄຮ້ມັນກິນແຫຼະພີ່ນ້ອງເອີຍ ແຕ່ໝາກອຶງາມໆ ພີ່ນ້ອງເອີຍ ໝາກອຶງາມ ຜັກເພິ່ນ ພີ່ນ້ອງເອີຍ ຜັກກາດ ຜັກບົວຂຶ້ນແລ້ວພີ່ນ້ອງ ຜັກບົວ ຫອມເປ ພີ່ນ້ອງເອີຍ ໄກ່ມັນກ່ອນເນາະ ປໍ ພີ່ນ້ອງ ໄຂ່ເບິດແລ້ວມັງນີ້ ຍັງ 10 ໂຕຄືເກົ່ານີ້ ພີ່ນ້ອງເອີຍ ໄກ່ບ່າວດອນເນາະ ສອງ ສີ່ ຫົກ ແປດ 10 ໂອ້ ມັນຢູ່ແບບສະອາດເດ້ພີ່ນ້ອງເອີຍ ມັນກະບໍ່ໄດ້ເປັນອີ່ຫຍັງເນາະ ບໍ່ຕາຍບໍ່ນະ ເຊີຍເພິ່ນຂັງໄວ້ກໍໄດ້ເນາະ. ເອົາ ໂອເຄເນາະພີ່ນ້ອງ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເດີພີ່ນ້ອງເອີຍເນາະ ມື້ນີ້ກະພົບກັບຊ່ອງຢູທູບ ບ່າວຫຼ້າເນາະ ບັນຍາກາດຍາມເຊົ້າໆ ພີ່ນ້ອງເອີຍເນາະ ຢູ່ທີ່ເຂດຊົນນະບົດເນາະ ຢູ່ທາງອັນບ້ານບ່າວດອນ ພີ່ນ້ອງເອີຍ ມາຫາເພິ່ນແຕ່ເດິກໆ ພີ່ນ້ອງເອີຍ ໄປຫາທາງອັນແມ່ແນນນາ ກັບອອກໄປກ່ຽວເຂົ້າຕັ້ງແຕ່ເດິກໆເນາະ ໄປຫາທາງອັນນ້ອງອັນລິນດາກັບກັນຍາ ກໍໄປແຕ່ເດິກໆ ໄປຫາໜໍ່ໄມ້ ພີ່ນ້ອງເອີຍ ມາຫາທາງບ່າວດອນກໍບໍ່ເຫັນ ພີ່ນ້ອງເອີຍ ມື້ນີ້ມີແຕ່ຄົນອອກໄປຫາຢູ່ຫາກິນຕອນເຊົ້າ ໂອ້ ພີ່ນ້ອງເອີຍເນາະ ພຸ້ນ ໂອ້ ເຫັນແຕ່ບ່າວດອນຍ່າງມາພຸ້ນ ບໍ່ຮູ້ເພິ່ນມາແຕ່ໃສ ຖືອີ່ຫຍັງມາລອງຕ່ອງແຕ່ງມາ ໂອ້ ມາແຕ່ໃສນະຮະ? ມາແຕ່ຢາມເບັດ ໂອ້ ສະບາຍດີ ຢາມເບັດ ພີ່ນ້ອງເອີຍ ໃສ່ເບັດ ໃສ່ເບັດໄວ້ແຖວໃດ? ແຖວເຊນີ້ ແຖວເຊ ໂດຍ ໂອ້ ໄດ້ ໄດ້ໂຕໜຶ່ງ ໄດ້ບໍ່? ໂດຍ ຢູ່ໃສ? ໂອ້ ໄດ້ໂຕໜຶ່ງພຸ້ນ ພີ່ນ້ອງເອີຍ ນຳເດັກນ້ອຍພຸ້ນ ຖື ເດັກນ້ອຍຜູ້ໜຶ່ງເດີ ປາເສື່ອມບໍ່? ໂດຍ ເອົາ ດຽວໄປເບິ່ງກ່ອນພີ່ນ້ອງ ວ່າໂຕໃຫຍ່ສ່ຳໃດ ມາແຕ່ເດິກໆເນາະ ເພິ່ນກໍໄປຫາຢູ່ຫາກິນໄຮ່ດອນກໍໄດ້ ແຕ່ເຊົ້າໆເນາະ ອັນນີ້ກະ ໂອ້ ເພິ່ນປູກກັນໝາກອຶ ພີ່ນ້ອງເອີຍ ດອກໝາກອຶນີ້ເນາະ ໄດ້ໂຕດຽວນະ ໂອ້ ໄດ້ໂຕດຽວ ປາເສື່ອມ ວານນີ້ຍັງໄດ້ປາກອນ ບໍ່ຖືກ ເບັດຈັກລັງ ແຕ່ວ່າບໍ່ຖືກ ປະມານ 10 ລັງ ໂອ້ຍ ໃສ່ໜ້ອຍໂພດ ເຂົາໃສ່ສີ່ຫ້າສິບລັງພຸ້ນ ບໍ່ມີເບັດ ໝົດເບັດ ໝົດເບັດ ຂາດທັງສິ້ນ ເນາະ ພີ່ນ້ອງເອີຍ. ມື້ວານນີ້ຄືວ່າໄດ້ໂຕໃຫຍ່ ເຂົາວ່າ ໄດ້ແລ້ວວ່ານີ້ໂຕໜຶ່ງ. ສ່ຳໃດ? ໂອ້ ປະມານສ່ຳບີແຂ້ງ. ສ່ຳບີແຂ້ງ. ໂດຍ ໂຕລະໂລກວ່າເລີຍເດ້. ແມ່ນ. ອໍ ໂທ້ ນະ ໄປຫາກິນຄູ່ມື້ບໍ່ບັດນີ້? ຄູ່ມື້. ໄປ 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 ແບບວ່າໄປໃສ່ຕອນແລງໄວ້ເນາະ ລະເລີກກ່ຽວເຂົ້າຊີ້ບໍ່? ແມ່ນ. ກ່ຽວເຂົ້າແລ້ວລະວັນນີ້? ຍັງ ຍັງບໍ່ທັນແລ້ວຢູ່. ໂດຍ. ອໍ ຍັງຫຼາຍ ຍັງຫຼາຍເນາະ. ໂດຍ. ໂອ້ ພີ່ນ້ອງເອີຍ ກ່ຽວປະ ທາງພຸ້ນ ເຂົ້າເພິ່ນຍັງຫຼາຍຢູ່ ກ່ຽວໄດ້ເຄິ່ງໜຶ່ງແລ້ວເນາະ. ໂດຍ. ອໍ ໂທ້ ໄດ້ເຄິ່ງໜຶ່ງແລ້ວ. ຈັກຊິວ່າຈັ່ງໃດ ອັນນ່າ ມື້ນີ້ກໍມາຢ້ຽມມາຢາມເພິ່ນ ມາອັບເດດເພິ່ນ ພີ່ນ້ອງເອີຍ ມາເບິ່ງເນາະ. ຫຼາຍມື້ແລ້ວບໍ່ໄດ້ເຂົ້າມາ. ແມ່ນ. ເນາະ ເປັນຈັ່ງໃດ ຢູ່ດີມີແຮງ? ຢູ່ດີມີແຮງຢູ່. ວານນີ້ຊິປວດຫົວໜ້ອຍໜຶ່ງ. ມື້ວານນີ້ນະ ແດດອີ່ຫຼີ. ມື້ວານນີ້ມັນແດດ ປວດຫົວ. ໂດຍ. ມື້ນີ້ອາກາດດີເນາະ ມື້ນີ້ຊິຄຶ້ມໆ ມີລົມບອຍໆມາເນາະ. ໂດຍ. ລົມໜາວປ່ອຍໆມາ ພີ່ນ້ອງເອີຍເນາະ ພີ່ນ້ອງເອີຍ. ບ່າວດອນເພິ່ນກະຊິໄປໃສກໍບໍ່ຮູ້ບາດນີ້. ເຮັດຫຍັງຫັ້ນນະບັດນີ້? ຊິຫົດຜັກເດ້. ເອົາແຫຼະ ຊິຫົດຜັກລະບັດນີ້. ໂດຍ. ຊິຫົດຜັກ ພີ່ນ້ອງເອີຍ. ດຽວຊິໄປເບິ່ງຜັກເພິ່ນກ່ອນ ພີ່ນ້ອງເອີຍ. ທາງບ່າວດອນເພິ່ນກໍຈະປ້ຳນ້ຳຖ້າ. ນີ້ເນາະ ເຮືອນຊານເພິ່ນ ກະຕ໊ອບນ້ອຍເພິ່ນ ເກາະໜ້າເກາະຫຼັງ ພີ່ນ້ອງເອີຍ ກໍງາມຢູ່ພຸ້ນ. ປາດໂທ້ ຜັກເພິ່ນມື້ນີ້ ຫຼັງຈາກບໍ່ໄດ້ມາສອງສາມມື້ເນາະ ພີ່ນ້ອງເອີຍ. ໂອ້ ແມງຂີ້ໄຮ້ມັນກິນແຫຼະ ພີ່ນ້ອງເອີຍ. ແຕ່ໝາກອຶງາມໆ ພີ່ນ້ອງເອີຍ ໝາກອຶງາມ. ຜັກເພິ່ນ ພີ່ນ້ອງເອີຍ ຜັກກາດ ຜັກບົ່ວຂຶ້ນແລ້ວ ພີ່ນ້ອງ ຜັກບົ່ວ ຫອມເປ ພີ່ນ້ອງເອີຍ. ຄັກອີ່ຫຼີເພິ່ນປູກ ພີ່ນ້ອງ. ດິນຮູ້ສຶກວ່າຊຸ່ມໆ ພີ່ນ້ອງເອີຍ ຝົນຕົກມື້ວານຊືນນີ້. ແຕ່ວ່າໝາກແຕງ ພີ່ນ້ອງ ໝາກແຕງເພິ່ນຍາວໄວເລີຍ. ມັນມີແມງເຕົ່າທອງກິນ ພີ່ນ້ອງນີ້. ດຽວຊິຊູມໃຫ້ເບິ່ງ. ນີ້ອັນຕະລາຍແມງໂຕນີ້ນີ້ ພີ່ນ້ອງ. ນີ້ ແມງເຕົ່າທອງນະ ອັນຕະລາຍຫຼາຍ ພີ່ນ້ອງເອີຍ ແມງເຕົ່າທອງ. ດຽວເຮົາຊິໄປສຳຫຼວດເບິ່ງຄອກໄກ່ເພິ່ນກ່ອນ ພີ່ນ້ອງ. ໂອ້ ໄກ່ເພິ່ນ ໄກ່ເພິ່ນມີແຕ່ໂຕອ້ວນໆ ພີ່ນ້ອງເອີຍ. ເພິ່ນຂັງໄວ້ກໍຍັງນະເນາະ ພີ່ນ້ອງ. ເບິ່ງ ຊິເປີດເບິ່ງກ່ອນ ພີ່ນ້ອງເອີຍ ເປີດເບິ່ງໄກ່ເພິ່ນກ່ອນ. ອໍ ພີ່ນ້ອງ ໄຂ່ໄວ້ແລ້ວມັ້ງນີ້ ຍັງ 10 ໂຕຄືເກົ່ານີ້ ພີ່ນ້ອງເອີຍ. ໄກ່ບ່າວດອນເນາະ ສອງ ສີ່ ຫົກ ແປດ 10. ໂອ້ ມັນຢູ່ແບບສະອາດເດ້ ພີ່ນ້ອງເອີຍ. ມັນກະບໍ່ໄດ້ເປັນອີ່ຫຍັງເນາະ ບໍ່ຕາຍບໍ່ນະ ເຊີຍເພິ່ນຂັງໄວ້ກໍໄດ້ເນາະ. ເພິ່ນລ້ຽງລະບົບຟາມ ພີ່ນ້ອງເອີຍເນາະ. ຫາບນ້ຳມາແລ້ວ ຄືເກົ່າ ພີ່ນ້ອງ. ບ່າວດອນກໍໄດ້ ຍັງຂະຫຍັນບໍ່ປ່ຽນແປງ ນີ້. ຜັກບົ່ວ ເປັນງາມເນາະ ຜັກບົ່ວເນາະ. ໂດຍ. ເປັນຂະໜາດ ສຸດຍອດເລີຍ. ງາມ. ໝາກພິກ ແຕ່ໝາກແຕງນີ້ ແມງຂີ້ໄຮ້ເນາະ. ແມງຂີ້ໄຮ້ເກາະເບິດເລີຍພີ່ນ້ອງ. ຊິຕັດໄມ້ສຽບ. ຄືບໍ່ຊື້ຜັກສະຫຼັດມາໃສ່ ຄືບໍ່ລົງຜັກສະຫຼັດເລີຍໂຕນະ? ສອງໜານ. ບໍ່ມີຢູ່ຜັກສະຫຼັດ. ບົງ ນ້ຳຖ້ວມ. ຝົນຕົກບໍ? ໂດຍ. ແມ່ນດິນຍັງຊຸ່ມຢູ່ບໍ່ຊະ? ຍັງຊຸ່ມຢູ່. ຖ້າຊຸ່ມຢູ່ກໍບໍ່ໄດ້ຫົດມັນແຫຼະ. ບໍ່. ຫົດແຕ່ໝາກແຕງຫຍັງກໍໄດ້. ຫົດຕົວນີ້. ບໍ່ໄດ້ໃສ່ຝຸ່ນໃສ່ຫຍັງເລີຍເນາະ. ບໍ່ ໃສ່ຂີ້ງົວ. ເອີ ມັນຊິໄດ້ກິນຢູ່ບໍ່ລະອາຈານ? ຮະ? ມັນຊິໄດ້ກິນຢູ່ບໍ່ລະ? ໄດ້ກິນຢູ່ດອກ. ໄດ້ກິນຢູ່. ໂດຍ. ແມງຂີ້ໄຮ້ກໍຫຼາຍອີ່ຫຼີ. ເຮົາບໍ່ໄດ້ກິນຊ່ຳນີ້ຕາຍແລ້ວ. ຮະ? ເພາະວ່າທີ່ບໍ່ໄດ້ກິນຊ່ຳນີ້. ເຄີຍປູກຢູ່ບໍ່ລະ? ແຕ່ເກົ່າເຄີຍປູກຢູ່ເນາະ. ແຕ່ເກົ່າເຄີຍປູກຢູ່. ໂດຍ. ໄດ້ກິນຕະຫຼອດ. ໄດ້ກິນຢູ່. ເອີ ໝາກພິກ. ພິກກະເບ້ຍນ້ອຍໆເດີ. ເອີ. ຂໍນຳເຂົາ. ຂໍນຳເຂົາເນາະ. ໂດຍ. ໂອ້. ເບ້ຍໃຫຍ່ເປັນແລ້ວ ອັນນີ້ກໍຊິເອົາມາ ຄືມັນຊິແຕກ ຊິຕາຍແລ້ວ ຈຶ່ງແດງຈຶ່ງຄຶ່ງຢູ່. ເຫຼືອງເຮີຢູ່ ໃບມັນນີ້ ເຫຼືອງເຮີ. ມີກ່ຽວມີຫຍັງເຫຼືອງ ນີ້ຂໍນຳຊາວບ້ານເພິ່ນໃຫ້. ແຕ່ວ່າໝາກອັນນະງາມເນາະ ໝາກອຶເນາະ. ໂດຍ. ນີ້ພີ່ນ້ອງເອີຍ ໝາກອຶເພິ່ນງາມອັນນີ້. ເອີ ປູກ ຊື່ໆບໍ່ເປັນ ປູກ. ພໍຕົ້ນງາມ ອວບງາມອັນນີ້ພີ່ນ້ອງເອີຍເນາະ. ກ່ຽວເຂົ້າຊະແລ້ວໂລ. ກ່ຽວ ຄ່ຳໆ ມືດພຸ້ນເລີກ. ເອີ ກໍເລີຍບໍ່ມີເວລາ. ແມ່ນ. ອັນດູແລສວນ. ໂດຍ. ກ່ຽວເຂົ້າແລ້ວພຸ້ນແຫຼະເນາະ. ໂດຍ. ລຸຍເຂົ້າຂະໜາດບໍ່? ລຸຍເອົາແທ້ວ່າ. ເປັນໄດ ໄກ່ໄຂ່ແລ້ວບໍ່? ໄຂ່ແລ້ວແມ່ໜຶ່ງ. ໄຂ່ແມ່ໜຶ່ງແລ້ວ. ໂດຍ. ອັນເດ້ ຊິໄດ້ກຳໄລແລ້ວພີ່ນ້ອງເອີຍ. ໄຂ່ແລ້ວຫຼາຍໜ່ວຍ ສີ່ຫ້າໜ່ວຍ. ສີ່ຫ້າໜ່ວຍແລ້ວນະ. ໂດຍ. ໂອ້ ຄັກວ່າເນາະ ໄກ່ເພິ່ນກໍໄຂ່ແລ້ວພີ່ນ້ອງເອີຍ ຄັກເລີຍ. ເອີ ໄກ່ ໄຂ່ມາແລ້ວ ງາມແລ້ວ. ໝາກພິກໝາກເຂືອເພິ່ນປູກພີ່ນ້ອງເອີຍ ຕົ້ນນະງາມເນາະ ພິກເນາະ. ໂດຍ. ນີ້ ນີ້ຕົ້ນນີ້ງາມ ຕົ້ນຈະຫົດຢູ່ນີ້. ຜັກອີຕູ. ຜັກອີຕູ. ໂດຍ. ເຮົາກໍຄິດແຕ່ວ່າຕົ້ນໝາກພິກ ຜັກອີຕູພີ່ນ້ອງເອີຍ. ຜັກຫອມເປກໍງາມເນາະ ໃຊ້ໄດ້ເລີຍ. ຕ້ອງການນ້ຳຫຼາຍ. ນີ້ຫັ້ນໃດ ຫອມເປນີ້ ເອົາໄປໃສ່ອັນນ່າ ຕົ້ມໃສ່ແກງແລ້ວບໍ່? ຍັງ. ຜັກນີ້ໃສ່ລາບແລ້ວບໍ່? ຍັງ. ມັນງາມເນາະ. ໂດຍ. ໂອ້ ເດັດເອົາໄປໃສ່ເນາະ. ໂອ້ ປູກດົນເຕີບແລ້ວໂຕນີ້ເນາະ. ດົນເຕີບແລ້ວ. ອໍ ຕັ້ງແຕ່ເຮັດນາແລກໆພຸ້ນ. ແມ່ນ. ເອີ. ພີ່ນ້ອງເອີຍ ຫຼັງຈາກທີ່ວ່າຫົດຜັກແລ້ວ ຊິໄປໃສຕໍ່ບາດນີ້? ໄປກ່ຽວເຂົ້າ. ຊິໄປກ່ຽວເຂົ້າ. ໂດຍ. ອໍ ຄືມາດຸແທ້ວ່າ ສຸດຍອດເລີຍພີ່ນ້ອງ ເອົາແຕ່ເຊົ້າເລີຍເນາະ. ໂດຍ. ເອົາ ຈັດໄປຈົນມັນແດດ. ນະ. ອ່ະ ດຽວຊິຕາມໄປເບິ່ງເພິ່ນກ່ຽວເຂົ້າກ່ອນພີ່ນ້ອງ. ຢູ່ນຳເຂົາເດີ. ຢູ່ນຳເຂົາກໍຕ້ອງເຮັດເຕັມທີ່ເລີຍເນາະ. ໂດຍ. ດຽວຕາມໄປເບິ່ງກ່ອນພີ່ນ້ອງເອີຍ. ອໍ ພີ່ນ້ອງເອີຍ ນີ້ຜັກຂະແຍງພີ່ນ້ອງ ຫຼາຍໆ ແບບທຳມະຊາດແຮງອີ່ຫຼີ ຜັກຂະແຍງເຕັມໄຮ່ເຕັມນາເນາະ. ນີ້ ໂອ້ ຄັກອີ່ຫຼີພີ່ນ້ອງເອີຍ. ເພິ່ນກໍຜູກງົວໃສ່ເນາະ ເອົາຝຸ່ນມັນອີກເນາະ. ໂດຍ. ໂອ້ ຄັກອີ່ຫຼີນີ້ພີ່ນ້ອງເອີຍ. ຝຸ່ນ ໂອ້ ຝຸ່ນກໍແມ່ນແລ້ວ ຝຸ່ນໃສ່ຜັກ ຝຸ່ນອັນໃດ? ຝຸ່ນໃສ່ຜັກໃສ່ຫຍ້າກໍມີ. ໂອ້ ຕົ້ນໝາກຫຸ່ງນີ້ກໍຕົ້ນໃຫຍ່ອີ່ຫຼີພີ່ນ້ອງເອີຍ ໝາກກະດົກເຕີບເລີຍ. ນີ້ ປູກໄວ້ໃນໂພນ ມັນມັກໂພນເນາະ ໝາກຫຸ່ງນີ້. ໃສ? ໝາກຫຸ່ງເຫີມ. ເອົາຜ່າກິນຈັກໜ້ອຍນີ້. ຊິແລ້ວແຫຼະເນາະ. ໂດຍ. ໂອ້ ພີ່ນ້ອງ ນາເພິ່ນກໍຫຼາຍເຕີບໄດ໋ນີ້. ເບິດນີ້ໄດ້ເທົ່າໃດແຕ່ລະປີຫະ? ໄດ້ປະມານ 100 ສອບ. 100 ສອບ. ໂດຍ. ພໍ ປີນີ້ເດ້ສະ? ປີນີ້ບໍ່ຈັກແລ້ວ. ຊິຫຼຸດຫຼືຊິເພີ່ມ? ມັນຊິເພີ່ມຂຶ້ນ ບໍ່ຫຼຸດແລ້ວຕາມເບິ່ງນະ. ບໍ່ຫຼຸດນະ ຕາມເບິ່ງນະ. ຕາມເບິ່ງນະ. 100 ສອບກໍກິນບໍ່ໄດ້ເນາະ. ຈະບໍ່ໄດ້ຂາຍພຸ້ນແຫຼະເຂົ້າເນາະ. ບໍ່ໄດ້ຂາຍ ຂາຍ. ໂອ້ ລົດຄາຕົກນີ້ເນາະ. ແມ່ນ. ພີ່ນ້ອງເອີຍ ນີ້ນະ ແຕ່ລະມື້ແຕ່ລະເຊົ້າເລື້ອຍໆ ແຕ່ລະມື້ກໍກ່ຽວເຂົ້າ ກ່ຽວຕະຫຼອດເລີຍ. ກ່ຽວຕະຫຼອດ ກ່ຽວຈົນມັນແລ້ວພຸ້ນແລ້ວ. ໂດຍ ບໍ່ໄດ້ຖ້າພວກນັ້ນ. ບໍ່ໄດ້ຖ້າພວກນັ້ນເນາະ. ບໍ່ ລົງກ່ອນເລີຍ. ລົງກ່ອນເລີຍ. ມາແຕ່ຫາຢູ່ຫາກິນເນາະ ຫົດພົງຫົດຜັກແລ້ວກໍລົງກ່ຽວເຂົ້າເນາະ. ແຕ່ວ່າພີ່ນ້ອງເອີຍ ຜັກຂະແຍງນີ້ມີທຸກໝ່ອງທຸກບ່ອນເລີຍເນາະນີ້ເນາະ. ໂທ້ ຫອມຜັກຂະແຍງຍາມນີ້ພີ່ນ້ອງເອີຍ ຫອມດອກຜັກຂະແຍງ ຮ່ວນໆຢູ່. ໂອ້ ກ່ຽວຢູ່ນີ້ເນາະ. ໂດຍ. ໝາກກະດົກຢູ່ພີ່ນ້ອງເອີຍນີ້. ໂອ້ ຄັກອີ່ຫຼີ. ກ່ຽວແຕ່ເຊົ້າຢູ່ ວັນອາທິດບໍ່ໄດ້ກ່ຽວພຸ້ນ ບໍ່ໄດ້ກ່ຽວເຂົ້າ ມີແຕ່ຂ້ອຍກ່ຽວນີ້ຊື່ ກ່ຽວຜູ້ດຽວຂ້ອຍ. ວັນອາທິດເຮົາພັກຜ່ອນກ່ຽວ. ໂອ້ ໂອ້ ໂອ້. ເອົາພວກນັ້ນເດ້ ພວກຊຸມເອື້ອຍເດ້ ເຂົາອັນນັ້ນຖືເສື້ອ. ວັນອາທິດເຂົາຖືເສື້ອ. ເສື້ອພະເຈົ້າ. ເອີ ເສື້ອພະເຈົ້າ ຖືຄຣິສຕຽນເນາະ. ວັນອາທິດນະ. ວັນອາທິດຢຸດ. ຢຸດທຸກວັນອາທິດນະ. ຂ້ອຍເຮັດ ຂ້ອຍບໍ່ໄດ້ເຊື່ອເຂົາ. ເຈົ້າຖືອີ່ຫຍັງ? ເຈົ້າຖືຜີ. ໂດຍ. ຖືຜີ. ໂດຍ. ບໍ່ໄດ້ຖືພຸດບໍ່? ບໍ່. ພຸດກໍບໍ່ຖືອີກ. ພຸດຫຍັງ? ສາສະໜາພຸດຫັ້ນນະ. ກໍຖືອັນນັ້ນແຫຼະຂ້ອຍນະ. ໂອ້ ເຈົ້າຖືພຸດຫັ້ນ. ໂດຍ. ບໍ່ໃຊ່ວ່າຖືຜີເມື່ອກີ້ນີ້. ຖືສາສະໜາພຸດ ຜີວ່າຫຍັງ? ບໍ່ແລ້ວ ພຸດກໍພຸດ ຜີກໍຜີ. ທຳບໍ່? ເອີ. ບໍ່ຖືຜີຂ້ອຍນະ. ຮະ? ຖືຜີນະ. ຜີ. ໂດຍ. ແບບໃດຜີ? ເອົ້າ ຜີເຂົາເຮົາຈຳໃນເຮືອນເດ້. ໂອ້ ເຈົ້າຖືອັນນັ້ນ. ໂດຍ. ບໍ່ໄດ້ລົງວັດບໍ່ເຈົ້າ? ລົງຄັນວັດນະ ເປັນຫຍັງຂ້ອຍລົງໄດ້ວັດ. ຫາກບໍ່ໄດ້ຖືວັດ. ຖືກັນ ນັບຖືເລີຍ ໄດ້ໝົດ ບຸນເຊື່ອລົງ ຖືວັດ ບຸນໄດ້ໝົດເນາະ. ເອີ ຖືວັດສອງ. ໂອ້ ນັບຖືໝົດນະ. ນັບຖືເບິດ. ໂດຍ. ແລ້ວມີທັງຜີທັງວັດລະບາດ. ພວກນີ້ບໍ່ໄດ້ຖື ລົງວັດບໍ່ໄດ້ລົງວາ. ເອີ ຮະ ລົງວັດແຕ່ບໍ່ໄດ້ລົງວາ. ພວກນີ້ນະ. ອໍ ພວກນີ້ບໍ່ໄດ້ລົງວັດລົງວາ. ໂດຍ ຊຸມເອື້ອຍນະ. ເຂົາບໍ່ໄດ້ລົງວັດ. ແມ່ນ. ເຂົາສາສະໜາຄຣິດເດ້. ແມ່ນ. ໄປໄດ້ໝົດໄປ. ຫຍ້າກໍຫຼາຍເນາະ. ຫຍ້າຫຼາຍດີ. ໂອ້ ລົກບໍ່ໄຫວ ລົກໂຕນີ້. ບໍ່ໄຫວຫວາ? ຫຍ້າຫຼາຍເກີນຫຼາຍເລີຍເນາະ. ນີ້ແຫຼະພີ່ນ້ອງ ຊີວິດອ້າຍດອນແຕ່ລະມື້. ແມ່ນ ນີ້ແລ້ວ. ຄ່ຳມາກໍໄປຫາຢູ່ຫາກິນເນາະ. ໂດຍ. ໄປໃສ່ເບັດໃສ່ມອງບໍ່? ໂດຍ. ໃສ່ເບັດ ແລ້ວກະບາງມື້ກໍໄປຫາໜໍ່ໄມ້. ແມ່ນ. ໜ້ອຍໄປຫາໜໍ່ໄມ້ຈັ່ງໃດ. ຈັກໜ້ອຍນີ້ໃດ. ໂດຍ. ກິນທ່ຽງ. ໂດຍ. ເຂົາລົງມາເຈົ້າກໍໄປຫາໜໍ່ໄມ້. ແມ່ນ. ແລ້ວ ມາດຸແທ້ພີ່ນ້ອງເອີຍ. ຫາໜໍ່ໄມ້ໄປ ເນາະ. ດຸແຮງເລີຍ. ຍາມນີ້ໜໍ່ໄມ້ກໍຫາຍາກອີກ ໜໍ່ໄມ້ກໍດີ. ຫາຍາກບໍ່ຍາມນີ້? ແມ່ນ ມັນເປັນແໜງມັນນະເນາະ. ໂດຍ. ຕ້ອງໄດ້ເບິ່ງໄດ້ສ່ອງຄັກໆ ລະອຽດບໍ່ເຫັນ. ແລ້ວເຂົາກໍຫາບໍ່ໄດ້ ພວກຜູ້ຍິງ. ຜູ້ຍິງຫາໜໍ່ໄມ້ເກັ່ງ ມີແຕ່ແມ່ແຫຼມນະຫາເກັ່ງໜໍ່ໄມ້. ຫາໜໍ່ໄມ້ເກັ່ງຫັ້ນໃດ. ໂອ້ຍ ແມ່ແຫຼມ. ແມ່ນ ພໍ່ແມ່ລູກຄົນ. ຊິເປັນຍາມແລ້ງຍາມໃດກໍໄດ້ໝົດ ໜໍ່ໄມ້ລາວໄປຫາ. ຍາມແລ້ງກໍໄດ້. ໄດ້. ແລ້ວອາຊີບຂອງຂະໜາດເນາະ. ລາວໄປຫາກິນໄດ້ຂາຍ. ແບບວ່າຄົນເຮົາມັນບໍ່ມີແນວເຮັດພີ່ນ້ອງເອີຍ. ໄຮ່ນາຕາກ້າກໍບໍ່ມີເຮັດ ອັນຍຶດຖືເປັນເອົາພວກໜໍ່ໄມ້ ແມ່ນ ເປັນຫຼັກນະ ກໍເລີຍຫາເກັ່ງ. ຮູ້ຮອດບ່ອນມັນເກີດວ່າຊັ້ນຊະ. ຮູ້ຈັກເລີຍເນາະ. ເຈົ້າໄດ້ສະຫາເກັ່ງຢູ່ບໍ່? ຂ້ອຍກໍບໍ່ເກັ່ງປານໃດ ຫາພໍໄດ້ຢູ່ເນາະ. ບໍ່ເກັ່ງປານໃດ ພໍໄດ້ກິນ. ຫາກຮູ້ເນາະ ຍາມໜໍ່ໄມ້ອອກ ຍາມເຫັດປວກອອກນີ້ບ່ອນໃດເນາະ. ໂດຍ. ບັດຕົກແລ້ງມານີ້ ເຮົາໄປຫາຢູ່ຫາກິນແບບໃດ? ຕົກແລ້ງຫາກິນຢູ່ ບໍ່ມີບັນຫາ. ຂຸດຂຽດຂຸດກະປູນີ້ບໍ່? ໄດ້ຢູ່. ໄດ້ແມ່ນບໍ່? ໂດຍ. ເນາະ. ໃສ່ມອງ ຍາມຕົກແລ້ງມັນກໍ ໃສ່ມອງໄດ້ບໍ່? ໃສ່ມອງກະ ພໍໄດ້ກິນຢູ່ເດ້. ພໍໄດ້ກິນເນາະ. ໂດຍ. ໃສ່ມອງພີ່ນ້ອງເອີຍ. ມອງທີ່ ມອງກ້ອຍ ຫັດກ້ອຍນະ. ພໍໄດ້ກິນປານ້ອຍນະ. ໃສ່ນ້ຳເບິກ. ແລ້ວວຽກແຕ່ລະມື້ ຊາວໄຮ່ນາຢູ່ບ້ານນອກ. ກ່ຽວເຂົ້າກ່ຽວນ້ຳ ເນາະ. ດີແຫຼະເດີ ສູ້ໆຕໍ່ໄປຄືເກົ່າພີ່ນ້ອງເອີຍ. ໂດຍ. ຈັກຊິວ່າຈັ່ງໃດເນາະ. ແລ້ວ ກໍມາຢ້ຽມຢາມເພິ່ນນີ້ແຫຼະພີ່ນ້ອງ ມາອັບເດດເພິ່ນ ມາຢາມມາຢ້ຽມ. ໂອ້ ຄິດຮອດຄືກັນ. ເນາະ ບໍ່ໄດ້ມາຫຼາຍມື້ແລ້ວພີ່ນ້ອງເອີຍ. ແມ່ນ ຄິດຮອດໝົດທຸກໆຄົນ. ບໍ່ໄດ້ເຫັນໜ້ານະ. ມີຫຍັງກໍມາເທື່ອໆ. ໂດຍ ໂດຍ ໂດຍ. ເອົາ ໂອເຄເດີ ຊິປ່ອຍໃຫ້ເຈົ້າ ອັນ ກ່ຽວເຂົ້າໄປເດີ. ໂດຍ. ທາງວາລາກໍຊິໄດ້ໄປຕິດຕາມເບິ່ງທາງອັນນ້ອງ ອັນນ່າ ລິນດາກັບກັນຍາຕໍ່ພີ່ນ້ອງເອີຍເນາະ. ໂດຍ ໂດຍ. ແລ້ວກໍຊິໄປແວະເບິ່ງທາງອັນແມ່ຄຳຕາ ຖ້າເຫັນເພິ່ນກໍຢູ່ໃນເຮືອນກໍຊິຖ່າຍ ແລ້ວກໍບາງເທື່ອກໍຊິຕາມໄປເບິ່ງເພິ່ນກ່ຽວເຂົ້າອີກພີ່ນ້ອງເອີຍ. ໂດຍ. ເອົາ ໂອເຄພີ່ນ້ອງ ຄລິບນີ້ກໍຊິໃຫ້ບ່າວດອນເພິ່ນເຮັດວຽກເຮັດງານໄປເດີ. ໂດຍ. ເຮົາກໍຊິໄດ້ອຳລາພາຈາກກ່ອນ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍເນາະ ທາງວາລາຊິໄປທາງໃດແດ່. ກະມື້ນີ້ກະຊິໄດ້ໄປຊື້ເຂົ້າແຫຼະ ໃຫ້ທາງອັນນ້ອງ ອັນນ່າ ນ້ອງອັນລິນດາກັນຍາພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ຊິຂໍຈົບກ່ອນເນາະ ແຕ່ພຽງເທົ່ານີ້ ພໍ້ກັນໃໝ່ອີກຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງເອີຍ. ບາຍບາຍ.